ຊື່ຈັ່ງໃດກໍອ້າຍນະ? ຊື່ເກິ່ງ ຊື່ເກິ່ງ ແມ່ນ ອ້າຍເກິ່ງ ແມ່ນ ອ້າຍເກິ່ງ ແມ່ນກຶ່ງ ເກິ່ງ ຢ່າໄປເອີ້ນກຶ່ງນະ ອ້າຍເກິ່ງ ກຶ່ງມັນຫຼາຍກຶ່ງນະ ອ້າຍເກິ່ງເນາະ ອັນນີ້ລູກນຳກັນເນາະ ສອງຄົນນີ້ເນາະ ແມ່ນ ເປັນຕາແພງຢູ່ນະ ຜູ້ຍິງເບິດເລີຍຕິ? ຜູ້ຍິງເບິດ ອໍ ລູກຜູ້ຍິງເບິດເລີຍ ລູກ ມີລູກຈັກຄົນເຈົ້ານະ? ມີລູກສາມ ສາມຄົນບໍ່? ຜູ້ຊາຍຫັ້ນເສຍ ຕໍ່ອັນນີ້ນະເສຍ ກິນເຂົ້າກັບຫຍັງຊະມື້ນີ້ນະ? ມື້ນີ້ນະ ແມ່ນ ຫາຫຍັງສູ່ເມຍກິນນະມື້ນີ້ນະ? ບໍ່ມີຫາຫຍັງໃດ ບໍ່ໄດ້ໄປຫາຫຍັງມາສູ່ເມຍກິນບໍ່? ຕຳໝາກພິກ ກິນເຂົ້າ ຕຳໝາກພິກອີກແຫຼະ ແມ່ນ ແມ່ນ ປ່ຽນຈາກເກືອມາເປັນໝາກພິກບາດ ເຈົ້າຢ່າໃຫ້ເມຍເຈົ້າຄະລຳຫຼາຍ ຄະລຳຫຼາຍ ຈ້ອຍຄໍມອມແຫ້ງ ເຫັນບໍ່? ຈັກເຮັດແນວໃດ ກິນຫຍັງກໍຜິດ ກິນຫຍັງກໍຜິດ ມັນຕັ້ງຜິດບໍ່ ຫຼືວ່າ ຕັ້ງມັນຜິດ ຫຼືວ່າຍັງບໍ່ທັນໄດ້ກິນແລ້ວວ່າຜິດໄປກ່ອນແລ້ວ? ກິນແລ້ວຈັ່ງຜິດ ໂອ້ ເລີຍບໍ່ກ້າໃຫ້ກິນຫຍັງບາດນີ້ນະ ເລີຍບໍ່ກ້າກິນ ໂອ້ ລາວເລີຍບໍ່ກ້າກິນ ກິນປູກິນປາກໍຜິດ ມື້ເຮົາກິນນີ້ບໍ່ໄດ້ຜິດ ມື້ອື່ນພຸ້ນຈຶ່ງລຸກບໍ່ໄດ້ ໄປບໍ່ເປັນ ມື້ ອື່ນ ມື້ອື່ນຈັ່ງມີອາການເນາະ ແມ່ນ ບໍ່ຈັກແນວຊິວ່າແລ້ວກັນແນວນັ້ນ ແລະຕັ້ງແຕ່ໄດ້ລູກຄົນນີ້ນະ ເຄີຍພາເມຍໄປຫາແພດຫາໝໍ ສັກຢົງສັກຢາແລ້ວບໍ່? ສັກ ຈັກເທົ່າໃດເທື່ອ ຂ້ອຍສັກຈົນເມື່ອຍ ເຈົ້າສັກໃຫ້ບໍ່ ຫຼືວ່າແນວໃດ ຫຼືວ່າແພດໝໍເພິ່ນສັກ? ໂອ້ ຂ້ອຍກໍສັກຄືກັນ ແລະແພດໝໍກໍສັກ ເຈົ້າກໍສັກອີກ ນາງເອົາໄມ້ມາຕິດຫົວຈັ່ງໃດ ຍັງສັກນັ້ນສັກນີ້ ໄປເບິ່ງເມຍ ນີ້ໄມ້ຕົວນີ້ ສຸກ ໃຫ້ຜົວເຈົ້າ ສຸກກະຊິລົ້ມແຫຼະ ໄອ້ເກິ່ງ ສຸກກະຊິລົ້ມແຫຼະ ຍ່າງກະເຊແລ້ວ ເຈົ້າກໍຍັງສັກຢູ່ບໍ່ດຽວນີ້ນະ? ວ້າຍ ຄືຊິມັກສັກແທ້ດຽວນີ້ ໂອ້ ສັກໄດ໋ ແນວມັນສັກ ເອົາ ແລ້ວບໍ່ສັກກັນຊິເຮັດແນວໃດລະ ຊິມີຊິໄດ້ລູກບໍ່? ກໍແມ່ນຢູ່ ຮັກສົງສານເຂົາຫັ້ນແຫຼະ ແມ່ນ ເວົ້າຫຍອກກັນຫັ້ນແຫຼະເຮີ້ຍ ເນາະ ເວົ້າພໍໄດ້ຫົວເນາະ ແມ່ນ ໂທດເດີ ອ້າຍເກິ່ງນະ ອາຍຸຈັກປີແລ້ວ? ເຈົ້າແມ່ນອີ່ຫຼີບໍ່ວ່າ 50 ນະ? 50 50 ອີ່ຫຼີ ແມ່ນ ອັນນີ້ 50 ພີ່ນ້ອງ ໄປ ແຕ່ເອົາກັນນີ້ຂ້ອຍຫັ້ນ 30 ອັນນະ 49 ອັນນະ 40 47 ໄປພໍ້ກັນຢູ່ໃສ? ພໍ້ກັນຢູ່ບ້ານ ບ້ານ ໄປບໍ່? ບ້ານກະລາງ ບ້ານກະລາງ ແມ່ນ ແມ່ນອີ່ຫຼີບໍ່ວ່າໄປເຈີກັນຢູ່ງານດອງນະ? ແມ່ນ ສາມີເຈົ້າເລົ່າດອກວ່າ ໄປເຈີກັນແຫຼະ ເພິ່ນໃຫ້ເງິນ 10 ພັນວ່າຊັ້ນ ຄວາມຮັກນະເກີດຂຶ້ນຈາກເງິນ 10 ພັນບໍ່ດຽວນີ້ນະ? ແມ່ນ ໄດ້ຕຸ້ມຜ້າໃໝ່ແຫຼະເນາະ ອີນາງອັນນັ້ນ ເຈົ້າໄປເຮັດວຽກນະໄດ້ວັນເທົ່າໃດອ້າຍເກິ່ງ? ວັນລະແສນນີ້ແຫຼະເຂົາໃຫ້ ວັນລະແສນກີບເນາະ ແມ່ນ ແຕ່ວ່າດຽວນີ້ເຮົາບໍ່ໄປແລ້ວ ດຽວນີ້ມັນໄປກໍມັນບໍ່ມີແຫຼະ ຢ່າແຫຼະ ບໍ່ມີແນວໃດ ມັນບໍ່ພໍໄດ້ ມັນບໍ່ພໍໄດ້ເງິນໄດ້ຄຳ ຢ່າ ວັນລະແສນກີບ ປະມານ 100 ກວ່າບາດ ມັນບໍ່ກຸ້ມຄ່າລູກເມຍແລ້ວກໍຢ່າ ມັນບໍ່ກຸ້ມລູກກຸ້ມເມຍບໍ່? ແມ່ນ ເຮັດແນວໃດຊິໄປຫາໄປຊອກທາງໃດບາດນີ້? ວັນນີ້ຫັ້ນບໍ່? ໂດຍ ຈັກຊິຫາແນວໃດແຫຼະ ບໍ່ມີບ່ອນຫາແຫຼະ ຄັນບໍ່ເຮັດບໍ່ໄປແຮ່ງຊິບໍ່ມີຫຍັງ ແຮ່ງຊິບໍ່ໄດ້ຫຍັງລະບາດນີ້ ແມ່ນ ຕ້ອງເຮັດຖອກເຮັດຖ່ານໄປແນວນີ້ແຫຼະ ເຜົາຖ່ານ ລາວຈະເຜົາຖ່ານຂາຍ ພໍໄດ້ ເບິ່ງລູກໄປນຳເນາະ ແມ່ນ ພໍໄດ້ຊ່ຳຊາຮອດໃຫ້ລູກໃຫຍ່ ໂດຍ ໂທດເດີ ເຈົ້ານະບໍ່ເຄີຍມີເມຍມາກ່ອນບໍ່? ບໍ່ ມີແຕ່ກັບນາງລອຍນີ້ຄົນແລກເນາະ ແມ່ນ ແລ້ວກໍມີລູກນຳກັນສາມຄົນ ເສຍຜູ້ໜຶ່ງເນາະ ແມ່ນ ຄືຕຸ້ຍຜູ້ໜຶ່ງຫັ້ນແຫຼະພີ່ນ້ອງເອີຍ ອັນນີ້ນະ ຂໍອະນຸຍາດເດີ ເກີດເດີ ມັນເປັນເຮືອນຂອງເຈົ້າບໍ່ ຫຼືວ່າເຮືອນພໍ່ເຮືອນແມ່ ເຮືອນກົກເຮືອນເຄົ້າ? ອັນນີ້ເຮືອນກົກເຮືອນເຄົ້າ ເຮືອນພໍ່ ບໍ່ແມ່ນເຮືອນຂ້ອຍ ບໍ່ແມ່ນ ເຈົ້າກໍຍັງບໍ່ທັນມີເຮືອນມີຊານ? ຍັງ ໂທດ ອ້າຍເກິ່ງນີ້ເປັນລູກຊາຍກົກເພິ່ນບໍ່ ຫຼືວ່າຜູ້ທີເທົ່າໃດນີ້? ເຮົານີ້ ແມ່ນ ລູກ ອັນບໍ່ແມ່ນລູກຊາຍນະ ລູກຜູ້ທີຫ້າ ອໍ ມີພີ່ນ້ອງຫຼາຍຄົນຢູ່ເນາະ ແມ່ນ ຍັງເບິດບໍ່? ເສຍຜູ້ໜຶ່ງ ເສຍຫວ່າງປະມານວ່າສີ່ຫ້າມື້ນີ້ແຫຼະ ພີ່ນ້ອງເຈົ້ານະ ເຂົາເຈົ້າມີຄອບມີຄົວເບິດແລ້ວແມ່ນບໍ່? ແມ່ນ ໃຊ້ຕົງບັກເງາະບໍ່ໄດ້ຂຶ້ນມາບໍ່? ອັນນີ້ຢູ່ນຳກັນ ກິນໂລດນະ ກິນໂລດ ໃຫ້ລູກສາວກິນໂລດ ບໍ່ກ້າບໍ່ຈັກ ມາແຕ່ລະມື້ບໍ່ໄດ້ເຫັນໃດ ຊ່ວງເຈົ້າບໍ່ຢູ່ ມີແຕ່ແມ່ຢູ່ກັບນ້ອງນ້ອຍ ອີນາງນີ້ຈັກໄປທາງໃດວ່າຊັ້ນ ໄປຫາແລ່ນຫຼິ້ນ ໄປ ຜູ້ນ້ອງຫຼ້າຫັ້ນ ຜູ້ນັ້ນກໍເສຍ ໄປວຽງເສຍເລີຍ. ເສຍຄືຕິດຕໍ່ບໍ່ໄດ້? ບໍ່. ບໍ່ຮູ້ວ່າຈັກເປັນຈັກຕາຍເນາະ? ບໍ່. ອໍ. ຄັນເຫັນແນ່ ສົມມຸດວ່າເຫັນໃນໂທລະສັບ ໂທລະສັບຂາວໆໃຫ້ແນ່ ນ້ອງຊາຍ ໜ້າຕາຄືຂ້ອຍຄືກັນ. ໂອ້ ຈັກປີແລ້ວ? ປະມານຈັກປີບໍ່ໄດ້ ເຈີກັນ? ປະມານວ່າ 39. ບໍ່ໄດ້ເຫັນກັນນະ? ບໍ່ໄດ້ເຫັນກັນ. ທີ່ບໍ່ໄດ້ເຫັນກັນ. ຈັກເສຍຈັກຕາຍຈັກບໍ່. ແຕ່ວ່າລາວໄປໄທບໍ່ຈັກ? ໜ້າຊິປີ. ບໍ່ ລາວຢູ່ຫັ້ນ ໜອງພະວຽງ ຢູ່ວຽງ ບ້ານພ້າວ ບ່ອນລາວຢູ່ ຢູ່ບ້ານພ້າວ ແຕ່ລາວປ່ຽນຊື່. ຂ້ອຍຢາກເຈີຢູ່ນ້ອງຊາຍຫັ້ນ ຈັກຢູ່ໃສຢູ່ຢາ ຂ້ອຍຢາກເຈີຢູ່ ແຕ່ບໍ່ເຫັນ ມັນຢູ່ໃນປະເທດລາວເຮົານີ້ແຫຼະ ຈັກຢູ່ໃສຢູ່ຢາ. ໂດຍ. ຄັນເຫັນໃນຄລິບອັນນີ້ ຄັນເຫັນກໍໃຫ້ຂ່າວໆໃຫ້ແດ່. ແມ່ນ ຄັນວ່ານ້ອງຊາຍເພິ່ນເບິ່ງກໍຕິດຕໍ່ມາຫາອ້າຍເພິ່ນ. ຊື່ແນວໃດນ້ອງຊາຍເຈົ້າ? ຊື່ເທິງ. ເທິງ. ເກິ່ງເທິງ. ເກິ່ງເທິງ. ຊື່ໄລ່ລຽງກັນເນາະ. ແມ່ນ. ອັນນັ້ນເປັນເຮືອນໃຜຊະ ອ້າຍເກິ່ງ? ແມ່ນເຮືອນອ້າຍແກ້ວ. ເຮືອນອ້າຍເຈົ້າເນາະ? ແມ່ນ. ເຮືອນອ້າຍເພິ່ນ ພີ່ນ້ອງເອີຍ ນີ້ເພິ່ນຢູ່ເຮືອນກົກເຮືອນເຄົ້າ. ຝົນຕົກກໍຮົ່ວຢູ່ບໍ່? ຮົ່ວແຫຼະ ມື້ຄືນນີ້ບໍ່ໄດ້ນອນເລີຍ. ຄືນນີ້ບໍ່ໄດ້ນອນເລີຍ. ບໍ່. ຊຸມເຈົ້າກໍເຮັດໄຮ່ເຮັດນາຢູ່ບໍ່? ມີດິນຫັ້ນ ແຕ່ວ່າບໍ່ມີແນວເຮັດ. ເພິ່ນແບ່ງໃຫ້ບໍ່ລູກເຕົ້າ? ແບ່ງ ແບ່ງເບິດແລ້ວ. ແບ່ງໝົດແລ້ວ. ອໍ ແຕ່ມີດິນ ໂດຍ ມີແນວເຮັດ. ມີຢູ່ເນາະ. ເພື່ອອ້າຍຂ້ອຍແລ້ວດຳນາ ຊິໄດ້ລົດນຳເຂົາ. ແຕ່ບໍ່ມີເຄື່ອງມືເນາະ ເອົາງ່າຍໆຊະ. ບໍ່ມີເຄື່ອງມື. ເພື່ອເຂົາຊິແລ້ວແຕ່ພຸ້ນ ແລ້ວແຕ່ພີ້ ເຂົາເຮັດສອງຖົງ. ເອົາພຸ້ນແຫຼະ ເດືອນ 10 ພຸ້ນແຫຼະ. ເຈົ້າຈັ່ງໄດ້ລົດໄປເຮັດນຳ. ຂໍເຮັດນຳເຂົາຫັ້ນແຫຼະ ເຮັດແນວໃດ. ເມຍນີ້ເດ້ ສາມີຢູ່ບໍ່ ໄຮ່ນາຕາກ້າ? ລາວກໍມີຄືກັນ ອັນນັ້ນຫັ້ນ. ເພິ່ນແບ່ງເພິ່ນປັນໃຫ້ແລ້ວບໍ່ພໍ່ແມ່? ແມ່ນອີ່ຫຼີບໍ່ວ່າພໍ່ແມ່ເມຍເຈົ້ານະ ເພິ່ນເສຍໄປແລ້ວນະ? ເສຍໄປແລ້ວນະ. ເພິ່ນເສຍໝົດແລ້ວ. ໂດຍ ຂໍອະນຸຍາດເນາະ ອັນນີ້ຄືຢູ່ມານຳກັນຈັກປີແລ້ວ ເກິ່ງກັບນາງລອຍນີ້? 12 ປີ. 12 ປີເນາະ. ແມ່ນ. ເຈົ້າກໍຕົບແຕ່ງເພິ່ນມາຮຽບຮ້ອຍແມ່ນບໍ່? ແມ່ນ. ຄ່າສິນສອດເທົ່າໃດນະຕອນແຕ່ງ? ໂອ້ ສິນສອດລ້ານໜຶ່ງ. ເຮັດຕາມຮີດຕາມຄອງຊື່ໆເນາະ. ແມ່ນ ງົວໂຕໜຶ່ງ ຄວາຍໂຕໜຶ່ງ. ພໍມັນແລ້ວຫັ້ນນະພີ່ນ້ອງເອີຍ. ຢູ່ກັນມາ 12 ປີ. ແມ່ນ. ງົວໂຕໜຶ່ງ ຄວາຍໂຕໜຶ່ງ. ຢູ່ກັນມາ 12 ປີ. ດຽວນີ້ກໍຍັງຮັກຍັງແພງກັນດີເນາະ. ແມ່ນ. ກັນບໍ່ຮັກ ມັນຊິເຮັດແນວໃດ? ໄປແຕ່ເຫິງ ວ່າຊິຕີຊິຂ້າມັນບໍ່ເປັນເລີຍ. ຮັກເຈົ້າກໍແບບວ່າລູກເມຍນີ້ກິນກົບກິນຂຽດໄດ້ຢູ່ບໍ່? ໄດ້ຢູ່ ດຽວນີ້. ໄດ້ຢູ່ບໍ່? ແມ່ນ. ເຈົ້າບໍ່ໄດ້ໄປເຍືອງບໍ່ ໃສ່ເລື່ອງກົບເລື່ອງຂຽດທາງຂ້າງ? ມັນບໍ່ມີໃຜມີຜືນ ເຈົ້າຍັງເຍືອງ. ບໍ່ມີໃຜ. ເອີ ບໍ່ມີຫົວໂຄງ. ບໍ່ມີໂຄງເດ້ພີ່ນ້ອງ. ບໍ່ມີບໍ່? ບໍ່ ບໍ່ໄດ້ໃຊ້ໄຟ. ກາງຄືນພາກັນຢູ່ໃນໃດສະບາຍ? ໂອ້ຍ ກິນເຂົ້າແຕ່ເວັນມານອນ. ອໍ ເວລາລູກໄຫ້ເດ້? ເວລາລູກໄຫ້ ເຮືອນອ້າຍເຈົ້າບໍ່ໄດ້ຂໍຕໍ່ເພິ່ນບໍ່? ບໍ່ໄດ້ຂໍຕໍ່ມາບໍ່? ເພິ່ນບໍ່ໃຫ້ບໍ່? ບໍ່. ໄປ ລຳບາກເລີຍເນາະ ເນາະ ມີລູກນ້ອຍແບບມັນໄຫ້ມັນອັນນີ້ເດ້ ເຮົາຊິບໍ່ເຫັນຫົວ. ນ້ອຍນັ່ງເນາະ. ໂຊລາຊອກໂຊລາເຊວເດ້ ຢາກໄດ້ຢູ່ບໍ່? ໂອ້ຍ ຢາກໄດ້ແລ້ວ ຄັນໃຫ້ ເວົ້າເພິ່ນຢາກໄດ້ ຢາກໄດ້ແຫຼະເນາະ ແມ່ນນະ. ຢາກໄດ້ຢູ່ເພິ່ນວ່າ. ສະໃຈຫັ້ນຢາກໄດ້ ຫັ້ນຢາກໄດ້ເຄື່ອງມືດຽວນີ້ນະ. ເຄື່ອງມືຫຍັງ? ເຄື່ອງມືລົດລາພາຫະນະນີ້ແຫຼະ ພໍໄດ້ໄຖນາ. ເຈົ້າກໍຢາກເຮັດນາເນາະ. ແມ່ນ. ອັນມີກໍມີດິນດີດອກ ເຮັດແນວໃດ ບໍ່ມີລົດບໍ່ມີລາງເຮັດ. ມັນຢາກໄດ້ກໍຢາກໄດ້ຕົວນັ້ນແຫຼະ ສະໃຈ ຄັນວ່າໄດ້. ເຄື່ອງມືແນວເຮັດຢູ່ເຮັດກິນເນາະ ເຮັດໄຮ່ເຮັດນາ. ແມ່ນ. ຢາກໄດ້ລົດໄຖເພິ່ນວ່າ ຖ້າເປັນໄປໄດ້ພີ່ນ້ອງເອີຍ. ກິນບໍ່ເປັນບໍ່? ເຈົ້ານະນອນຢູ່ໃນໃສເຈົ້າ? ຂ້ອຍຫະ? ບ່ອນນອນເຈົ້າ ຢູ່ຫັ້ນເນາະ. ແມ່ນ. ວ່າລູກກັບເມຍນະນອນຢູ່ພີ້. ແມ່ນ. ນອນກໍບໍ່ໄດ້ກາງມຸ້ງອີກບໍ່ເຈົ້າກາງຄືນ? ບໍ່ແລ້ວ ບໍ່ມີມຸ້ງ ເຈົ້າຍັງມາກາງ. ຜ້າຫົ່ມໄດ້ມີບໍ່ນີ້? ຜ້າຫົ່ມບໍ່ມີແລ້ວ ມີກໍຜ້າຫົ່ມໃຫ້ນາງນ້ອຍນີ້ແຫຼະນອນ. ຜ້າຫົ່ມກໍບໍ່ມີ. ແມ່ນ. ເອີ ຊື້ມາມື້ນັ້ນເດ້ ບ່າວຈ່ອຍຊື້ມານະ. ຊື້ຂອງເມຍລາວ. ເມຍນະ. ຂອງເມຍ ເທິງໝອນເທິງມຸ້ງກໍໄດ້ ລາວກາງມຸ້ງແລ້ວເດ້ ມຸ້ງ ກະສອບຫຍັງ ອັນນັ້ນກະສອບເຂົ້າບໍ່? ບໍ່ ໝອນ ໝອນ. ຍັງມີເຂົ້າກິນຢູ່ບໍ່ດຽວນີ້ນະ? ເຂົ້າເພິ່ນມາຊ່ວຍສອບໜຶ່ງຫັ້ນເດ້. ຍັງເຫຼືອບໍ່? ຍັງເຫຼືອຢູ່ສອບໜຶ່ງ. ເອີ ເຂົ້າກໍຍັງມີຢູ່ເນາະ ສອບໜຶ່ງນີ້ຄືຊິກິນໄດ້ດົນຢູ່ເນາະ. ເອີ ປະມານວ່າ 15 ວັນນີ້ແຫຼະ. ໂອ້ ຊິກິນ 15 ມື້ກໍເບິດສອບແຫຼະ. ປາໂທ້ ຄືຊິໂພດແທ້ອ້າຍເກິ່ງ. ກິນກັນຈັກຄົນ? ສາມຄົນ. ເບິດບໍ່ນາງຫຼອຍ? ມັນບໍ່ໝົດ. ເອີ ເມຍວ່າບໍ່ເບິດ. ໝົດບໍ່ນາງເນາະ. ຜົວກິນ 15 ມື້ເບິດສອບໜຶ່ງເລີຍ ວ່າໂຮງສີເຂົາກໍຊິສີນຳບໍ່ທັນແລ້ວ ຄັນແນວນັ້ນ. ຕາຍໂລດ ບາດນີ້ເກິ່ງປາເງິນຈັ່ງໃດມາຊື້ເຂົ້າ. ຫາເງິນບໍ່ທັນແລ້ວຊື້ 15 ມື້ຕໍ່ສອບນີ້. ວ່າກິນແລ້ວນະ ເພື່ອໃຫ້ມັນຕຸ້ຍຜອມເນາະ. ເພື່ອໃຫ້ມັນຕຸ້ຍຄືພໍ່ມັນ. ພໍ່ມັນຕຸ້ຍ. ແຕ່ພໍ່ລາວຍັງຕຸ້ຍ ກິນ ເຂົ້າ ພໍ່ນະຕຸ້ຍຢູ່. ພໍ່ນີ້ກິນຫຍັງກໍຄືຊິແຊບເນາະຕອນນີ້ເນາະ. ແຊບ ແຊບແລ້ວ ເຮົາແບບຮ່າງກາຍແບບວ່າ ສົມບູນ ສົມບູນຫັ້ນນະ. ຕອນນີ້ຄືແບບພະຍາຍາມບຳລຸງເມຍເຈົ້າເດີ ເຫັນບໍ່? ຫາແນວມາບຳລຸງເມຍເຈົ້າຫັ້ນແຫຼະ. ຫາຫຍັງມາບຳລຸງ? ຫາກົບຫາຂຽດ ຫາປູຫາປາ ຫຍັງກາງເວັນນີ້ ຫາແນວກິນໄດ້ຫັ້ນແຫຼະ ຫາແນວກິນໄດ້. ຈັກໜ້ອຍ ເມຍຈະລົ້ມເດ້ເນາະ. ເມຍລົ້ມໜຶ່ງມາ ເມຍກໍຊິລົ້ມສອງມາ ບັດນ້ຳນົມຊິອັນນ່າ ໃຫ້ລູກກິນ ໃຫ້ລູກກິນກໍບໍ່ມີເດ້ ບັດມັນຈ່ອຍພໍມອມແຫ້ງເຂົານີ້ເດ້. ເມື່ອຍບໍ່ເຈົ້ານະ? ເມື່ອຍ ເມື່ອຍ. ສະເພາະລາວຍັງເຊອີງໃສ່ກັບອັນນັ້ນ ລາວເມື່ອຍ. ບໍ່ໄດ້ກິນຢົງກິນຢາແມ່ນບໍ່ປານນີ້? ບໍ່ໄດ້ມີຢົງມີຢາກິນເນາະ? ບໍ່. ໄປຢູ່ບໍ່ຊະ ໄປຫາໝໍ? ໄປບໍ່ຫາໝໍນະ? ໄປຢູ່ບໍ່? ໄປ. ຊິພາໄປນີ້ໄປບໍ່? ໄປ. ໃຫ້ໝໍເຂົາສີດຢົງສີດຢາໃຫ້ ແລ້ວກໍ ນອນພຸ້ນໃດ໋. ຮະ? ນອນກໍນອນ. ຄັນໄປນອນພຸ້ນຊິນອນໄດ້ບໍ່? ນອນໄດ້ບໍ່? ຊິເປັນຫຍັງ? ອັນລາວຢາກໄປ ໄປບໍ່? ໄປບໍ່ນາງຫຼອຍ? ຮະ? ໄປ. ໄປ. ໄປ ຄືວ່າເປາະເລີຍ. ລາວເວົ້າບໍ່ອອກນີ້. ນັ້ນແຫຼະ ໄປສີດຢາເຂົ້ານ້ຳເກືອໃຫ້ມີແຮງ. ເອົາມຸ້ງໄປນຳ. ສາດ ເອີ ມັນຍັງບໍ່ໄດ້ກາງເນາະ ຊື້ມາເມື່ອວັນໄດ້ປູ. ກາງແຕ່ມຸ້ງຫັ້ນແຫຼ້ວ. ບ້ານເຮົາເຂົາບໍ່ໃຫ້ນອນ. ຈະຕຸ້ມແລ້ວບໍ່ຝານະ? ໂດຍ. ອໍ ຕຸ້ມແລ້ວ. ອ້າຍເກິ່ງກໍຮູ້ຕິ ໂຮງໝໍຢູ່ທາງໃດ? ໂຮງໝໍ ໂຮງໝໍຢູ່ເມືອງຊົນ ມີຢູ່ບໍ່? ມີ. ເອີ ໂຮງໝໍ ເພາະສ່ວນມາກຢູ່ນີ້ເຂົາໄປແກ່ງເກາະບໍ່? ທາງນີ້ເຂົາຊິໄປຢູ່ເມືອງຊົນ. ອັນນີ້ກໍຊິພາເຂົາໄປໃນເມືອງນີ້ແຫຼະເນາະ ໄປໃຫ້ແພດໃຫ້ໝໍເພິ່ນຈັດຢົງຈັດຢາ ຫຼືວ່າໃສ່ຢາບຳລຸງໃຫ້ ແລ້ວກໍຖາມເຂົາວ່າກິນຫຍັງແດ່ ໄດ້ ແມ່ນ ນາງຫຼອຍນີ້ ຄືວ່າກິນຫຍັງກໍຜິດ ກິນຫຍັງກໍຜິດແທ້. ຄັນພາອັນເຂົາ ແມ່ຈ້ອຍຫັ້ນ ບ່ອນເຄີຍສັກຫັ້ນ ໃຫ້ລາວວາງໃຫ້ຢາ. ເອີ ເປັນຄລີນິກບໍ່ ຫຼືຮ້ານ? ບໍ່ໄດ້ຮ້ານແລ້ວ ລາວເປັນອັນແພດ ເປັນອັນນັ້ນ. ອໍ ປະຈຳໃນໂຮງໝໍເລີຍບໍ່? ແມ່ນ ລາວປະຈຳໂຮງໝໍເລີຍ. ໄປສັກຫັ້ນ ຢາກໃສ່ສະໂລມກໍໃສ່ຢູ່ນຳຫັ້ນ. ປົກແນບອັນຜ້າແພປົກ ປົກເປົ້າລູກໄວ້ແດ່ ມັນຊິຕິດເຫຼືອງ. ເຂົ້າໄປແລ້ວໃນໂທລະສັບ. ບໍ່ເປັນຫຍັງດອກ. ປິດໄວ້ດີ ໆ. ຄັນໄປກະໄປນຳກັນນັ້ນແຫຼະເນາະ. ໄປກັບຜົວນັ້ນແຫຼ້ວ ກັບຜົວກັບເມຍແລ້ວ. ໄປແລ້ວແຫຼະ ຊິຢ້ານຫຍັງບໍ່? ໄປນຳກັນນີ້ແຫຼະ ແຕ່ເກີດເມຍເປັນລົມເປັນຫຍັງມາເດ້ສະບາຍ. ໃຜຊິຊ່ອຍເນາະ? ລາວຍັງຮູ້ອັນນັ້ນ ເຮືອນແມ່ຈ້ອຍຫັ້ນ ລາວຍັງຮູ້ ລາວສັກ. ໄປອຸ້ມລູກ ເອົາລູກນຳກັນ. ລາວຮູ້. ອາບນ້ຳຢູ່ບໍ່ນີ້? ນາງຫຼອຍໄດ້ອາບນ້ຳແລ້ວ? ອາບແຕ່ເຊົ້ານີ້. ເອີ ອາບແລ້ວເນາະ. ລູກໄດ້ອາບແລ້ວບໍ່? ອັນນີ້ກໍອາບແລ້ວ. ອາບໃຫ້ແລ້ວເນາະ ລູກກໍດີ. ແມ່ນ. ເຈົ້າບໍ່ອາບໃຫ້ ຫຼືເມຍ? ຂ້ອຍນີ້ແລ້ວ. ໄປໃສ່ອາບ. ເຈົ້າ ເຈົ້າ. ເພິ່ນອາບໃຫ້ແລ້ວວ່າຊັ້ນ ອາບໃຫ້ລູກນະ. ເຈົ້າກໍຕັກນ້ຳຕັກໃນມາໃຫ້ເມຍອາບແດ່. ຫຍັງອັນນີ້ນະ? ຢາ. ໂອ້ ຢາຕົ້ມໃຫ້ເມຍກິນນີ້ບໍ່? ໂດຍ. ແມ່ນ. ຜິດກົງຜິດກຳນີ້ບໍ່? ແມ່ນ. ຫາກຍັງຜິດຢູ່ເນາະ ກິນຮາກໄມ້ຍັງຜິດ. ບໍ່ໄດ້ຮາກໄມ້ ຢາ. ຢາຫຍັງ? ເປັນຮາກໄມ້. ຢາເຂົາເອື້ອຍເອົາມາແຕ່ບ້ານໂທກ. ຢາຫຍັງອັນນັ້ນນະ? ຢາຈັກຢາຫຍັງ ເຂົາວ່າຢາວ່າ ກໍລາວວ່າຢາ ເຂົາວ່າ ແກ້ພິດ ແກ້ພິດກັນ.